ອາຫານເຊົ້າເປັນອາຫານທີ່ສຳຄັນ. ລູກຄ້າເຂົ້າມານະ ເຮົາຢາກໃຫ້ເພິ່ນມາບ່ອນດຽວຈົບ ກໍຄືໄດ້ກິນທັງກາເຟ, ອາຫານ ແລ້ວກະເບເກີຣີພ້ອມເນາະ. ສະບາຍດີ ຂ້າພະເຈົ້າຊື່ ປິງແກ້ວເນາະ ເປັນຜູ້ຈັດການຮ້ານກາເຟໂອຣຽນວຽງຈັນ. ຮ້ານເຮົານະ ເລີ່ມເປີດຮ້ານເນາະ ເປີດປະມານໄດ້ 4 ປີກວ່າແລ້ວເຈົ້າ. ແຕ່ລະປີ ແຕ່ລະປີເຮົາກໍຈະມີຄິດຄົ້ນສູດໃໝ່ໆອອກມາເນາະ. ທຸກຢ່າງເມນູທີ່ວ່າອອກມາແມ່ນເຈົ້າຂອງຮ້ານເປັນຄົນຄິດຄົ້ນ ເພາະວ່າເຈົ້າຂອງຮ້ານເພິ່ນເປັນຄົນທີ່ວ່າຮັກໃນການເຮັດອາຫານ ກາເຟ ແລ້ວກະເບເກີຣີ. ສຳລັບເມນູທີ່ຂຶ້ນຊື່ ແລະ ຂາຍດີທີ່ສຸດເນາະ ໂອລ້ຽງເນາະ ໂຕນີ້ຈະເປັນຊິກເນເຈີຂອງຮ້ານ ຄືເອກະລັກເລີຍເນາະ. ລາເຕ້ຮ້ອນ ຄາປູຊິໂນ ອາເມກາໂນ ປະມານນີ້ເນາະ. ເວົ້າເຖິງອາຫານເນາະ ເຮົາກໍຈະມີເມນູທີ່ຂາຍດີທີ່ສຸດເນາະ ກໍຄືເຂົ້າຕົ້ມເຄັມໝູສາມຊັ້ນ ມີຕົ້ມເຄັມ ເຂົ້າປຽກ ເສັ້ນໃຫຍ່ ແລະ ບັນກວນເນາະ. ເຂົ້າຕົ້ມເຄັມຂອງເຮົາຕ່າງຈາກຄົນອື່ນກໍຄືວ່າ ວັດຖຸດິບ ເຮົາເນັ້ນວັດຖຸດິບ ສອງມາຄືເຄື່ອງປຸງເນາະ. ແມັກກີ້ເປັນຜະລິດຕະພັນທີ່ມີມາດົນນານແລ້ວເນາະ ໂຕນີ້ ເຊິ່ງໃຊ້ພາຍໃນຄົວເຮືອນປະຈຳຢູ່ບ້ານເນາະ ກໍຄືຢູ່ບ້ານ ແລ້ວກໍເຊື່ອວ່າຫຼາຍໆບ້ານເຂົາກໍໃຊ້ຄືກັນເນາະ ກໍເລີຍເອົາມາໃຊ້ກັບອາຫານເຮົາ ກໍເລີຍເຂົ້າກັນເລີຍ. ສຳລັບເມນູທີ່ໃຊ້ແມັກກີ້ຫຼັກໆເລີຍເນາະ ໜຶ່ງມາຄືຕົ້ມເຄັມໝູສາມຊັ້ນເນາະ ໂຕນີ້ເຮົາໃຊ້ສູດແມັກກີ້ໂດຍກົງເນາະ ໂຕນີ້ ລວມກັບສູດສະເພາະຂອງທາງຮ້ານໂດຍ ອາຫານທີ່ວ່າຢູ່ໃນຄົວຂອງເຮົານະ ເກືອບທຸກຢ່າງເນາະ ທີ່ເຮົາໃຊ້ຜະລິດຕະພັນນີ້. ແລະ ສຳລັບວັນນີ້ເນາະ ເຮົາມີສູດທາງຮ້ານທີ່ຮ່ວມຄິດຄົ້ນກັບແມັກກີ້ ເຊິ່ງຢາກໃຫ້ທຸກໆຄົນໄປຮັບຊົມນຳກັນເລີຍເນາະ. ສະບາຍດີ ຂ້າພະເຈົ້າມີຊື່ວ່າ ໝວຍ ເປັນເຊຟຂອງທາງຮ້ານໂອລ້ຽງ. ມື້ນີ້ເຮົາຈະມາເຮັດເມນູພິເສດທີ່ຮ່ວມກັນກັບແມັກກີ້. ເຮົາຈະມາເຮັດໝູຜັດສູດພິເສດເນາະ. ສ່ວນປະສົມຈະມີດັ່ງນີ້ ຄືໝູບົດ, ກະທິ ແລ້ວກະເຕົ້າຈຽວ, ພິກເຜົາ, ນ້ຳຕານ ໂດຍ ແລ້ວກະນ້ຳມັນຫອຍຝາແດງເນາະ ໂດຍ ແລ້ວກະຊອດແມັກກີ້. ເຮົາມາເລີ່ມເຮັດກັນເລີຍເນາະ. ທຳອິດເປີດເຕົາກ່ອນ. ທຳອິດແມ່ນໃສ່ນ້ຳມັນພິກເຜົາ ກໍຈະມາຂົ້ວໝູ. ເຮົາຈະຜັດໄປເລື້ອຍໆເນາະ ຜັດຈົນໝູມັນປ່ຽນສີ ເຮົາຄ່ອຍປຸງຕື່ມ. ໂອເຄ ເຮົາຈະມາປຸງກັນເລີຍເນາະ. ມີເຕົ້າຈຽວ ແລ້ວກໍກະທິ ນ້ຳຕານ ນ້ຳມັນຫອຍ. ຕໍ່ໄປແມ່ນແມັກກີ້. ໂອເຄ ເຮົາຈະຜັດກັນໃຫ້ສ່ວນປະສົມມັນເຂົ້າກັນດີແລ້ວ ແລ້ວກໍເປັນໂຮຍຫອມ ແລ້ວກໍເປັນອັນວ່າແລ້ວເນາະ. ໂອເຄ ເຮົາຈະໄດ້ນຳເອົາໝູໄປພັກໄວ້ກ່ອນ ເພື່ອເຮົາຈະໄປເຮັດໄຂ່ກະທະຕໍ່. ໂດຍຕໍ່ໄປເຮົາຈະມາເຮັດຂະໜົມປັງກ່ອນເນາະ. ໂດຍກ່ອນອື່ນເບິດແມ່ນເຮົາທາເນີຍ ເພື່ອເອົາໄປນຳໄປເຊຍໃຫ້ມັນຂຶ້ນເປັນສີນ້ຳຕານ. ເຮົາຈະທາສອງຟາກເນາະ. ຂະໜົມປັງເຮົາກໍແລ້ວນະ ເອົາມາພັກໄວ້ກ່ອນເນາະ. ເມື່ອເຮົາເຊຍມາແລ້ວ ມັນກໍໄດ້ສີງາມໆ ແບບນີ້ເນາະ ເປັນສີນ້ຳຕານ. ໂດຍຕໍ່ໄປເຮົາຈະໄປເຮັດໄຂ່ກະທະເນາະ. ຂັ້ນຕອນແລກແມ່ນເຮົາຈະໄດ້ຕີໄຂ່ ເພື່ອໃຫ້ມັນຂຶ້ນຟູ. ໄຂ່ຂາວ ເຮົາຈະແຍກກັບໄຂ່ແດງເນາະ. ສ່ວນໄຟເຮົາຈະເຮັດໄຟກາງ. ແລ້ວເຮົາກໍເອົາຂະໜົມປັງລົງໄປວາງໃສ່ໄຂ່ແລ້ວເນາະ. ເຮົາຈະໄດ້ນຳເອົາທີ່ໝູທີ່ເຮົາຜັດໄວ້ແລ້ວມາໃສ່ຂະໜົມປັງຕື່ມ. ໂອເຄ ແລ້ວເຮົາກໍຈະນຳເອົາໄຂ່ແດງມາອອນທັອບເທິງຂະໜົມປັງ. ໂດຍ ດຽວເຮົາມາງອມຝາໄວ້ 5 ນາທີ ແລ້ວມາເບິ່ງກັນໃໝ່ເນາະ. ໂອເຄ ຫຼັງຈາກ 5 ນາທີມາເບິ່ງກັນເນາະ ກໍໄດ້ປະມານນີ້. ໂດຍເມນູພິເສດຂອງເຮົາກໍແລ້ວແລ້ວເນາະ. ສຸດທ້າຍກໍຈະໂຮຍຫອມ. ໂອເຄ. ແລະສິ່ງນີ້ຄືເນາະ ເປັນກິດຈະກຳທີ່ທາງຮ້ານໂອລ້ຽງຂອງເຮົາເນາະ ໄດ້ຈັດຮ່ວມກັບແມັກກີ້ ແລະຮ້ານໂອລ້ຽງຂອງພວກເຮົາຍັງມີອາຫານຫຼາຍໆຢ່າງເນາະທີ່ແຊບ ຢາກໃຫ້ທຸກໆຄົນມາຮ່ວມຊິມນຳກັນໄດ້ເດີເຈົ້າ. ຮ້ານໂອລ້ຽງຂອງພວກເຮົາຕັ້ງຢູ່ບ້ານເກົ້າຍອດເນາະ ຕໍ່ໜ້າວຽງຈັນເຊັນເຕີ. ເບີໂທ 57574848. ໄວໆນີ້ພວກເຮົາຈະມີສາຂາສອງນະເຈົ້າ. ທຸກຄົນສາມາດຕິດຕາມຮ້ານເຮົາທາງເພຈໂອລ້ຽງວຽງຈັນໄດ້ເຈົ້າ. ແລະພິເສດກວ່ານັ້ນເນາະ ຫຼັງຈາກຄລິບນີ້ອອກພາຍໃນເດືອນໜຶ່ງເນາະ ຮ້ານໂອລ້ຽງຂອງພວກເຮົາຈະມີເມນູພິເສດເນາະ ເຊິ່ງໄດ້ຮ່ວມກັບແມັກກີ້. ລູກຄ້າສາມາດມາຊິມໄດ້ເປັນໄລຍະເວລາ 1 ເດືອນ ຫຼັງຈາກວິດີໂອນີ້ອອກໄປເນາະ. ໃນໄລຍະນີ້ທາງຮ້ານເຮົາມີສ່ວນຫຼຸດ 10% ຫຼັງຈາກຄລິບວິດີໂອນີ້ອອກພາຍໃນ 2 ອາທິດເນາະ. ແລະພິເສດກວ່ານັ້ນ ທາງຮ້ານເຮົາມີບັດເມມເບີເນາະ ສຳລັບຊື້ເກົ້າແຖມໜຶ່ງ ໃຫ້ທຸກຄົນມາຊື້ຫຼາຍໆເດີ.